ວນນີ້ກ່ອນເດີພີ່ນ້ອງ. ສະບາຍດີຈ້າ. ພັກກ່ອນ. ຫົດຫົວສີໄຄ ມື້ວານນີ້ບໍ່ໄດ້ຫົດ. ໝາກເລັ່ນກະສຸກຄູ່ມື້ພີ່ນ້ອງເອີຍ ເກັບຄູ່ມື້ ໝາກເລັ່ນກະໄດ້. ກາເຟອັນນີ້ໄປເຮັດອັນຍອດໝາກອັນນີ້ນີ້ ພີ່ນ້ອງ ເຮັດແນວໃດນີ້? ຍອດໝາກບວບນີ້ນະ ນີ້ ຍອດໝາກບວບນີ້ມັນລາມມາແນວນີ້ນະ ຊຸມເຈົ້າ. ຕັ້ງມຸມໃສ່ເນາະ. ມັນລາມກ່ຽວໄປພຸ້ນ. ມັນກ່ຽວຄືນໄປພຸ້ນເນາະພີ່ນ້ອງເນາະ. ນີ້ລະເປັນໝາກທີ່ໄດ້ປິດເອົາຢູ່ໃນນີ້ ໃນນີ້ໂລດຫັ້ນນະ. ໂອ້ຍ ບົວຂ້ອຍໃນນີ້ຕາຍຊ້ຳພີ່ນ້ອງເອີຍ. ນີ້ ຝັ່ງທາງນີ້ມັນກໍເລືອຂຶ້ນ ເລືອຂຶ້ນໃນຄອກໄກ່ເລີຍນີ້. ຢາກໃຫ້ມັນເຕັມຂ້າງອັນນີ້ ເວລາເກັບຈັ່ງສະດວກສະບາຍຫັ້ນນະ ເນາະພີ່ນ້ອງ. ນີ້ໝາກເຜັດມັນເປັນແນວໃດພີ່ນ້ອງ ມັນແກ່ແລ້ວມັນຢາກເນົ່າຫັ້ນນະ. ນີ້ ມັນແກ່ແລ້ວໝາກມັນຢາກເນົ່ານີ້. ເລື່ອງຂອງຜູ້ນັ້ນນັ້ນ ບໍ່ຕ້ອງຖາມຂ້ອຍເລີຍເດີພີ່ນ້ອງເດີ ຢູ່ໃຜຢູ່ມັນ. ຂ້ອຍອີ່ມແລ້ວ ຂ້ອຍພໍແລ້ວ ຂ້ອຍເມື່ອຍລະ. ຂ້ອຍກໍບໍ່ດີໃນສາຍຕາເຂົາດອກ ຢູ່ໃຜຢູ່ມັນດີທີ່ສຸດ. ແຕ່ວ່າມັນດີທີ່ສຸດ ຢູ່ໃຜຢູ່ມັນໂລດ. ຕ່າງຄົນຕ່າງໃຊ້ຊີວິດຂອງໃຜຂອງມັນໄປເລີຍ. ເບິ່ງໝາກເຜັດນີ້ ມັນຄືຢາກເນົ່າໆບໍ່ ຊຸມເຈົ້າວ່າ? ຂ້ອຍຊິເຮັດແນວໃດ? ກຳລັງເປັນໝາກ ກຳລັງດົກໆ ງາມໆ. ຜັກອີ່ຕູ່ພີ່ນ້ອງ ຈັກຊິເຮັດແນວໃດເນາະ ງາມແມ່ນເດ. ໂອ້ຍ ອີ່ຕູ່ ໝາກເຜັດດິບນີ້ ແກ່ແລ້ວໄດ້ກິນໄດ້ແລ້ວ ກິນກັບເຝີໄດ້ແລ້ວ. ຕ່າງຄົນຕ່າງໃຊ້ຊີວິດຂອງໃຜຂອງມັນ ຕ້ອງບຽດບຽນກັນ ຈົບ. FC ກະແລ້ວແຕ່ທາງໃຜທາງມັນ ຂ້ອຍກໍບໍ່ໄດ້ແນະນຳເຂົາມາດ່າໃຜເດີ. ເພິ່ນກໍບໍ່ໄດ້ໃຊ້ຄຳວ່າດ່າຫຍາບຄາຍ ເຂົາບໍ່ດ່າຂ້ອຍ ຂ້ອຍກໍບໍ່ໄດ້ດ່າເຂົາ ແຄ່ນັ້ນແຫຼະ. ເຖິງເຂົາຊິດ່າຂ້ອຍ ເຮົາຄົນໂລກ ຄົນໂລກໂຊຊຽວ ຫາກິນໃນນີ້ຄູ່ມື້ ວ່າຊັ້ນຊະ. ບໍ່ມາດຸມານັ່ງດ່າຄືເຂົາໄດ໋ ນັ່ງພິມດ່າຄູ່ມື້ ໂຕພັດບໍ່ໄດ້ອຶດແຕ່ແນວວຽກເຮັດ ບໍ່ໄດ້ມີວຽກແຕ່ໜ້າທີ່ດຽວນະ ມາພິມຖຽງໄປຖຽງມານະ. ຂ້ອຍບໍ່ໄດ້ດຸໄດ໋ ແລ້ວກໍຊິມາດຸບລັອກຄົນອີກ ຂ້ອຍກໍບໍ່ໄດ້ດຸອີກ ເຮັດແນວໃດກໍເຮັດໂລດ. ໃຫຍ່ໆເບິດລະ ເຖົ້າເບິດລະ ຄົນເບິ່ງກໍບໍ່ແມ່ນວ່າຊິເດັກນ້ອຍ ຊ່ອງຜູ້ໃຫຍ່ເນາະ ວ່າຊັ້ນຊະ. ຜູ້ໃຫຍ່ກໍມີແຕ່ຜູ້ໃຫຍ່ເບິ່ງນະ ບໍ່ແມ່ນຊ່ອງກາຕູນ ບໍ່ແມ່ນຊ່ອງເດັກນ້ອຍ. ດີທີ່ສຸດແລ້ວ ຊ່ອຍສຸດໆແລ້ວຂ້ອຍ. ເຖິງເພິ່ນຊິວ່າຂ້ອຍບໍ່ຊ່ອຍສຸດໆກໍຕາມ ຂ້ອຍວ່າຂ້ອຍທີ່ສຸດແລ້ວ. ຕ່າງຄົນຕ່າງຊ່ອຍເຫຼືອກັນຫັ້ນແຫຼະ ບໍ່ໃຫ້ເວົ້າວ່າຊ່ອຍຢູ່ຝ່າຍດຽວ ບໍ່ເວົ້າແນວນັ້ນ. ຄືກັນກັບຂ້ອຍຊ່ອຍອົດນ້ອຍ ອົດນ້ອຍກໍຊ່ອຍເຫຼືອຂ້ອຍ ມັນໄດ້ເພິ່ງພາກັນ. ຄືກັນກັບແມ່ນ້ອຍ ແມ່ນ້ອຍກໍໄດ້ເພິ່ງຂ້ອຍດ້ານເຮັດຄລິບເຮັດຫຍັງ ຂ້ອຍກໍໄດ້ເພິ່ງແນວອື່ນກັບລາວກະ ມັນເປັນແນວນັ້ນ. ຄົນເຮົາມັນຄົບສາມັນ ເຂົາວ່າເອີ້ນແນວໃດວະ ຄົບສະມາຄົມກັນຫັ້ນນະ ໃຫ້ກຽດເຊິ່ງກັນແລະກັນ ດ້ວຍຄຳເວົ້າຄຳຈາ. ເຈົ້າໃຫ້ກຽດຂ້ອຍ ຂ້ອຍກໍໃຫ້ກຽດເຈົ້າ, ເຈົ້າບໍ່ໃຫ້ກຽດຂ້ອຍ ຂ້ອຍກໍບໍ່ຢາກໃຫ້ກຽດເຈົ້າຄືກັນ. ຄົນຄືກັນວ່າຊັ້ນຊະເນາະ, ບໍ່ແມ່ນຢາກໄດ້ກຽດຢູ່ຝ່າຍດຽວ ມັນກໍບໍ່ແມ່ນໃດ໋. ເຮົາເດ້ຊັ້ນ ເຮົາກໍຄົນຄືກັນ ແບບນັ້ນແຫຼະ. ຢ່າມາເວົ້າໃຫ້ຂ້ອຍເດີ ສຸດແຕ່ຂ້ອຍ ຂ້ອຍກໍວ່າຂ້ອຍເຮັດດີແລ້ວນະ ວ່າຊັ້ນຊະ. ຂ້ອຍກໍວ່າຂ້ອຍທຳທີ່ສຸດແລ້ວເດີ FC ເອີຍ, ຢ່າວ່າຂ້ອຍປະວ່າຂ້ອຍຖິ້ມເຖາະ. ຂ້ອຍກໍບໍ່ໄດ້ເຄີຍຄິດດອກວ່າມັນຊິເປັນແບບນີ້ເນາະ, ບໍ່ໄດ້ເຄີຍຄິດຈັກດີ້ເລີຍ. ຄິດແຕ່ເອົາໃຈຢູ່. ບໍ່ພໍໃຈຕົວເອງຢ່າມັນ ພໍໃຈໝູ່. ເອີ ໝາກຈຸກໄປໃສວະ ຊິແຕ່ງງານຜັກນີ້ ຊິປູກຜັກຕົວນີ້ອີກ. ສຽມຈຸກໄປໃສວະ ຊິຫວ່ານອັນນັ້ນຜັກຂົມນີ້ນະ ຫາບໍ່ເຫັນແລ້ວນີ້. ຢາກເວົ້າແນວໃດກໍເວົ້າໂລດເດີ. ຂ້ອຍກໍຍັງຫ້າມເຂົາບໍ່ໄດ້. ເຮັດນຳທີ່ສຸດແລ້ວ ແຕ່ວ່າຂ້ອຍບໍ່ເຮັດເຖາະ. ເລື່ອງອີ່ຕົນກໍອີ່ຕົນ ແຕ່ເຮົາກໍຕ້ອງອີ່ຕົນຕົວເອງຫຼາຍກວ່າໄດ໋ ບາດນີ້ໄດ໋. ກ່ອນຊິອີ່ຕົນຄົນອື່ນກໍຕ້ອງອີ່ຕົນຕົວເອງຫຼາຍກ່ອນ. ເຫັນບໍ່ ຄຳຄົມເຂົາບອກ ກ່ອນຊິຮັກຕົວເອງຕ້ອງຮັກ ບໍ່ແມ່ນ ກ່ອນຊິຮັກຄົນອື່ນ ຮັກຕົວເອງໃຫ້ມັນເປັນຊະກ່ອນ. ຮັກຕົວເອງໃຫ້ມັນເປັນກ່ອນ. ຊິໄປຖ້າໃຫ້ຄົນອື່ນຮັກນະແຮ່ງຍາກ. ແມ່ນເວົ້າດອກ ຮັກຕົວເອງ ບໍ່ອັນນັ້ນຕົວເອງ ຖ້າໃຫ້ຄົນອ້ອມຂ້າງຮັກແຮ່ງແລ້ວ ເຂົາແຮ່ງບໍ່ຮັກ. ເຂົາກໍຊິຄິດວ່າ ອ້າວ ມຶງຍັງບໍ່ຮັກມຶງເອງເລີຍ ເລື່ອງອີ່ຫຍັງກູຊິໄປຮັກມຶງນະ ທຳນອງນັ້ນ. ເມກເອີຍ ເຮັດຫຍັງລູກ? ມັນຢາກແມງໄດ໋ພີ່ນ້ອງເອີຍ ແກ່ມັນຢາກແມງ ມັນເປັນແນວໃດວະ? ໂອ້ ເວົ້າຢູ່ນີ້ບໍ່ໄດ້ເວົ້າບຽດບຽນໃສ່ໃຜເດີ ເວົ້າຕາມ FC ຖາມມາ ແລ້ວກະຢາກໃຫ້ຢຸດຖາມ ຢາກໃຫ້ຢຸດເວົ້າຊະ. ເວົ້ານີ້ຖາມແຕ່ກ່ຽວກັບຂ້ອຍນີ້ ຂ້ອຍຊິບອກມັນເບິດ. ຂ້ອຍຊົ່ວມາແນວໃດ ຂ້ອຍບໍ່ເຄີຍອາຍ ມັນຄວາມຈິງ ມັນຄວາມເປັນຈິງ ຖາມມາໂລດ. ຂ້ອຍຊິຍອມຮັບມັນ ຂ້ອຍບໍ່ຕ້ອງຖ້າໃຫ້ຜູ້ອື່ນມາປະຈານຂ້ອຍດອກ ຖາມຂ້ອຍ ຂ້ອຍຊິບອກເອງ. ບໍ່ຕ້ອງຖ້າຄົນອື່ນມາປະຈານ. ທຸກຄົນນີ້ຢູ່ແຖວບໍລິເວນນີ້ຫັ້ນ ຂ້ອຍບອກເບິດ. ຂ້ອຍເປັນແນວໃດມາ ຍອມຮັບຂ້ອຍໄດ້ຈັ່ງຄົບ ຍອມຮັບຂ້ອຍບໍ່ໄດ້ແລ້ວກໍບໍ່ຕ້ອງຄົບກັບຂ້ອຍ. ນັບແຕ່ຜົວຄືກັນ ຮັບຂ້ອຍໄດ້ແລ້ວກໍຢູ່ນຳຂ້ອຍ ຮັບຂ້ອຍບໍ່ໄດ້ແລ້ວກໍບໍ່ຕ້ອງຢູ່ນຳຂ້ອຍ. ຂ້ອຍບອກເບິດ ຮູ້ຈັກເບິດກ່ຽວກັບຂ້ອຍ. ຄັນຮັບຂ້ອຍໄດ້ແລ້ວຢູ່ນຳຂ້ອຍ. FC ຄືກັນ ຮັບໂອນໄດ້ແລ້ວກໍເບິ່ງ ຮັບໃນສິ່ງທີ່ຂ້ອຍເປັນບໍ່ໄດ້ ແລ້ວກໍບໍ່ໄດ້ວ່າເນາະ ພີ່ນ້ອງເນາະ ກໍເລື່ອນໜີ. ໂອ້ ມຶງຊົ່ວແຮງ ມຶງເປັນແນວນັ້ນແນວນີ້ມາແຮງ ມຶງເປັນຄົນບໍ່ດີແຮງ ກູຮັບບໍ່ໄດ້ແລ້ວ ກູບໍ່ເບິ່ງແລ້ວ ກະອັນນັ້ນກະເປັນສິດຂອງເຈົ້າ ແລ້ວແຕ່ເຈົ້າ ຊັ້ນຊະ ຂ້ອຍກະຊິຍອມຮັບເອົາ. ມັນຄືເນົ່ານີ້ ເຫັນມັນເຮັດຈັ່ງໃດ ແກ່ມາເນົ່າກິນ ເສຍດາຍເດ້. ເພື່ອນຝູງຄືກັນ ກໍເປັນແນວນີ້ ຮັບຂ້ອຍໄດ້ກໍຄົບຂ້ອຍຕໍ່ ບໍ່ໄດ້ ໂອ້ຍ ອີນີ້ມັນຊົ່ວເດ້ ມັນເປັນກະຫຼີ່ແມ່ຈ້າງມາ ຈັ່ງຊັ້ນຈັ່ງຊີ້ ຄົນບໍ່ດີຢ່າໄປຄົບມັນ ອັນນັ້ນກໍສິດຂອງເຈົ້າເນາະ. ຂ້ອຍກໍບໍ່ໄດ້ຢາກເປັນດອກ. ທາງເລືອກອາດມັນບໍ່ພຽງພໍໃຫ້ເລືອກຊະ ສະຖານະການແຕ່ລະອັນນັ້ນຢ່າງມັນບໍ່ຄືກັນ. ທຸກຄົນກໍມີປົມເບິດພີ່ນ້ອງເອີຍ ແຕ່ວ່າໃຜປົມໜ້ອຍປົມຫຼາຍ ປົມເປັນເຮັງເປັນຫຍັງກວ່າໝູ່ບໍ່ ຫຼືວ່າແນວໃດ ເກີດມາຈົນອາຍຸ 30 ກວ່າ ມັນກໍຕ້ອງຜ່ານໂນ່ນນີ້ມັນມາ. ບາງຄົນເຂົາກໍຜ່ານດ້ວຍກີບກຸຫຼາບມາ ກະດີໃຈນຳຊີວິດເຂົາເນາະ ພີ່ນ້ອງເນາະ. ຊີວິດເຮົາກະບຸນ້ຳບຸປາລະເມາະ ວ່າຊັ້ນຊະ ບຸແກ້ວບຸນ້ຳໄປຕະພຶດຕະພື ເພື່ອຊິໄດ້ມາຢູ່ຈຸດນີ້ ມັນບໍ່ໄດ້ຂອງງ່າຍ. ຜ່ານຄຳດູຖູກຢຽດຫຍາມມາ ບໍ່ໄດ້ວ່າແຕ່ກັບຄົນອື່ນ ຄຳດູຖູກຢຽດຫຍາມ ກັບພີ່ກັບນ້ອງ ກັບພໍ່ກັບແມ່ ຍາດມິດສະຫາຍ ດູຖູກຢຽດຫຍາມ ບໍ່ເຄີຍລືມເດີ ມັນຈຳຢູ່ໃນຫົວໃນສະໝອງ. ເວັ້ນແຕ່ວ່າເຮົາຊິເອົາມາ ໂອ ໄປນະ ໝຽວໄປນະ ເກັບຜັກຢູ່ນີ້. ເຮົາບໍ່ຄິດມາກແລ້ວກໍພໍ. ແມວໂຕນີ້ ເບິດໂຕໜຶ່ງ ເດີ ໂຕໜຶ່ງເດີ ມາວົນຂ້ອຍນີ້. ຄືຂືນບໍ່ໂຕນີ້? ຜ່ານອຸປະສັກມາມາກມາຍ ຊົ່ວຊິມາໄດ້ເຮືອນໄດ້ດິນ ຜ່ານຄົນດູຖູກຢຽດຫຍາມມາ ບໍ່ໄດ້ຂອງງ່າຍຂ້ອຍນະ ພີ່ນ້ອງເອີຍ. ກິນເຂົ້າກັບນ້ຳຕາກະເມື່ອຍແຫຼະ ຮ້ອງໄຫ້ກັບລູກກັບຕົວເອງນີ້ກະເມື່ອຍແຫຼະ. ບໍ່ຊ່າງຊິວ່າຊີວິດນີ້ ທໍລະຫົດຂ້ອຍນະ ພີ່ນ້ອງເອີຍ ທໍລະຫົດອີ່ຫຼີ. ຜູ້ໃດໂຊກດີນີ້ ສາທຸ ຊີວິດເຂົາໂຊກດີ. ຂ້ອຍຈັ່ງວ່າຂ້ອຍລ້ຽງລູກ ຂ້ອຍບໍ່ຢາກໃຫ້ລູກຂ້ອຍທໍລະຫົດຄືຂ້ອຍ ບໍ່ຢາກໃຫ້ເປັນຄືແມ່ ບໍ່ຢາກໃຫ້ທຸກຍາກ ເລາະເຫີນເດີນອາກາດ ໂດນຄົນນັ້ນດູຖູກ ໂດນຄົນນີ້ດູຖູກ. ສະລິບກາງເກງນອກເກງໃນ ເຂົາກໍງົມຊັກ ງົມຊັກທັງນ້ຳຕາ ວ່າຊັ້ນຊະ ດູຖູກຢຽດຫຍາມ ເອົາຕີນເຂີ່ຍຫົວເຂີ່ຍຫາງ ກໍເຈີມາເບິດແຫຼະ ພີ່ນ້ອງເອີຍ. ຕີນນີ້ ເຂົາເປັນນາຍເນາະ ເຮັດໃສ່ເຮົາ ໂອ້ຍ ເວົ້າມາເລີຍ ເວົ້າມາແລ້ວມັນເສົ້າໂລດ ພີ່ນ້ອງເອີຍ ຊີວິດຂ້ອຍນະ. ເອົາເປັນວ່າ ຜູ້ໃດໂຊກດີກໍສາທຸ ຊີວິດໝູ່ ຊີວິດຕົວເອງນີ້ເກີດມາຈະແມ່ນວ່າ ໂຄດລັນທົດ ພີ່ນ້ອງເອີຍ ເຂົາບໍ່ຢາກເລົ່າ ຍາວ ເວົ້າມາເລີຍ ມາຢາກໄຫ້ເລີຍ ນ້ຳຕາຢາກໄຫຼເລີຍ ພີ່ນ້ອງເອີຍ. ຄົນມັນເຈີບໍ່ຄືກັນ ເຈີຊີວິດລຳບາກບໍ່ຄືກັນ ຜູ້ໜຶ່ງກໍລຳບາກແນວໜຶ່ງ ຜູ້ໜຶ່ງກໍລຳບາກທາງກາຍ ທາງໃຈ ທາງຈິດໃຈ ຮ່າງກາຍ ຄົບຂ້ອຍນະ ທົນມາ ຂ້ອຍຈັກວ່າມາມີເຮືອນມີຫຍັງນີ້ດີໃຈທີ່ສຸດ ມີເຮືອນຊົນຢູ່ກັບລູກ ເຖິງມັນຈະບໍ່ຫຼັງໃຫຍ່ ກໍ FC ຊ່ອຍຊວນຊູມາເບິ່ງແຍງ ເຮັດເຮືອນຫຼັງນີ້ ຍ້ອນ FC ຮັກແພງ ທີ່ຜ່ານມາເນາະ ຈົນມາໄດ້ດິນໂຕນີ້ນະ FC ໃຫ້ລູກຊາຍ ຂ້ອຍກໍບໍ່ມີປັນຍາດອກພີ່ນ້ອງເອີຍ. ມັນບໍ່ໄດ້ຫາເອງນະ ກໍດິນສວນຫັ້ນ ຊື້ໄວ້ໃຫ້ລູກນະ ຍ້ອນບໍ່ຢາກໃຫ້ລູກເປັນຄືໂຕ ບໍ່ຢາກໃຫ້ໄປເຈີຄົນດູຖູກຢຽດຫຍາມ ຖົມນ້ຳລາຍໃສ່ໜ້າ ທຸຍໃສ່ໜ້າ ດ່າຈົນບໍ່ມີສັກສີໃນໂຕ ຈົນບໍ່ມີຮອດສັກສີຊິຢືນເລີຍນະ ແຕ່ກໍຍັງສູ້ ເພາະເຮົາຢູ່ນຳເຂົາຫາເງິນ ບໍ່ວ່າແຕ່ວ່າທາງໃດພີ່ນ້ອງເອີຍ ຖ້າເຮົາບໍ່ແຂງແກ່ງ ບໍ່ແຂງແກ່ງພໍ ບໍ່ມາຮອດຈຸດນີ້ ພໍເປັນຕາຜູກຄໍຕາຍພຸ້ນແຫຼະຊີວິດ ຄັນເລົ່າໄປກໍໄດ້ ຢູ່ໄດ້ນຳວ່າເຮົາສ້າງນາງລຸ້ງຂຶ້ນມາແລ້ວ ເຮົາເປັນຄົນເຮັດເຂົາຂຶ້ນມາແລ້ວ ເຮົາຊິຖິ້ມເຂົາບໍ່? ຄັນເຮົາໄປນີ້ ລູກນີ້ຊິເປັນຄືກູໄດ໋. ເອົາ ຢ່າມັນ ໃຫ້ເຂົາປະນາມເອົາແຕ່ກູນີ້ຊະ. ພະຍາຍາມຊິໃຫ້ລູກນີ້ມີຊີວິດທີ່ສວຍງາມ ບໍ່ໃຫ້ໄປລຳບາກລຳບົນ. ແມ້ແຕ່ເຂົ້າປ່າເຫັດກໍບໍ່ໄດ້ຊວນລູກໄປ ນ້ອຍນັກ ຢ້ານຍຸງກັດລູກ ບໍ່ໃຫ້ລູກລຳບາກ. ຄິດເບິ່ງວ່າຂ້ອຍລ້ຽງລູກ ຍັງຢູ່ເຮືອນ ຕອນມີເງິນກໍຟ້າວຕິດໄວ້ໂລດ ແອແຕ່ລະຫ້ອງໃຫ້ມັນເຢັນ ໃຫ້ມັນຊ່ຳ ຫາໄວ້ ໂຊຟົງໂຊຟາຫາໄວ້ ມີແລ້ວມັນພັງກໍຫາຊື້ໃໝ່ໃສ່ ຢ່າມັນ ຊື້ຂອງບໍ່ຄ່ອຍດີປານໃດມັນກໍເລີຍພັງ. ຊື້ຂອງດີມັນກໍທົນຢູ່ກັບເຮົາເນາະ ຂອງດີ ຊື້ຂອງຖືກມັນກໍຮ້າງເພໄປ ໄປຊື້ໃໝ່ອີກ ຊື້ຫຼາຍຮອບ ຕາມເງິນ ຕາມງົບ ຕາມແຮງ ຕາມກຳລັງ ເຮັດຫຍັງກໍພີ່ນ້ອງເອີຍ ເຮັດຫຍັງເກີນກຳລັງກໍບໍ່ໄດ້ ເຮັດຫຍັງກໍຕາມ ແມ້ແຕ່ຂຸດໜານຜັກນີ້ ແຮງເຈົ້າຂຸດໄດ້ສອງໜານ ເຈົ້າຊິໄປບືນ ກູຕ້ອງເອົາຫ້າໜານ 10 ໜານ ກໍບໍ່ໄດ້ ເຈົ້າໂຊ ຕ້ອງເອົາຕາມແຮງໂຕເອງເຮັດ ເອົາເກີນແຮງເກີນອີ່ຫຍັງເຈົ້າຂອງກໍບໍ່ໄດ້. ໃນເມື່ອແຮງເຈົ້າສ່ຳນີ້ ເຈົ້າຝືນບໍ່ໄດ້ ຝືນຊະຕາບໍ່ໄດ້ ໄປຕາມເວນຕາມກຳ. ແຕ່ແມ່ນວ່າຂ້ອຍຝືນບໍ່ໄດ້ ຂ້ອຍຫຼີກບໍ່ໄດ້ ຂ້ອຍເຈີມາແລ້ວ. ຄັນມີຄູ່ກໍຄືກັນ ຄົນບໍ່ມີບຸນວ່ານະພີ່ນ້ອງເອີຍ ບໍ່ພໍຊິໄດ້ວ່າ ເຂົາຊິໄດ້ລ້ຽງເຮົາກຸ້ມຫັ້ນນະ ນັບແຕ່ພໍ່ນ້ອງລຸ້ງຂຶ້ນມາແລ້ວ ບືນເອງຫາເອງເບິດ ເສື້ອຜ້າໜ້າແພ ຂອງໃຊ້ຂອງສອຍ ເຄື່ອງສຳອອງສຳອາງ ຊື້ເອງຫາເອງ ບໍ່ຄ່ອຍແບບຜົວຫາໃຫ້ນະ ບໍ່ຄ່ອຍອັນນັ້ນດອກ ຫາຢູ່ ແຕ່ວ່າມັນໄດ້ ເຂົາໄດ້ໜ້ອຍນະ. ຖາມວ່າເຂົາກໍດີບໍ່? ເຂົາກໍດີແລ້ວກໍ ແຕ່ວ່າເຂົາຫາໄດ້ສ່ຳນັ້ນ ເຮົາກໍຢາກໄດ້ມາກກວ່ານີ້ ເທົ່ານັ້ນຊື່ໆ. ແຕ່ວ່າຄັນເຮົາຍອມຮັບໄດ້ ເຮົາຍອມຮັບຊະຕາກຳນີ້ໄດ້ ຢູ່ໄປນະນີ້ ຫາໜ້ອຍກໍຢ່າມັນ ພໍໄດ້ຕື່ມເລັກໆນ້ອຍໆ ພໍໄດ້ໃຊ້ເຫື່ອໃຊ້ແຮງໄປ ຄັນຜົວກໍໄດ້ ຄຶດໄປແນວນັ້ນ. ດຽວນີ້ນະ ປະໄປອີກກໍຄົນກໍຊ່າອີກ ລູກກໍກຳພ້າກຳພອຍ ນ້ອງກໍກຳພ້າພໍ່ ເອື້ອຍກໍກຳພ້າພໍ່ ຍັງຖືກຄົນເວົ້າບໍ່ຈົບບໍ່ສິ້ນ ກໍເລີຍອີ່ມເບື່ອໜ່າຍຊີວິດຊີວາ ພີ່ນ້ອງເອີຍ. ແຮງເວົ້າຫຼາຍແຮງນີ້ ຂ້ອຍນະບໍ່ເຄີຍອາຍດອກພີ່ນ້ອງເອີຍ ຊີວິດຂ້ອຍເປັນແນວໃດນະ ເຮົາຍອມຮັບເອົາ ຍອມຮັບເອົາແລ້ວກໍແລ້ວ ເຮົາກໍຊິບໍ່ໄດ້ຄິດຫຼາຍ. ຖ ຖ້າຕາບໃດເຮົາຍັງຕົວະຕົວເອງ ບໍ່ຍອມຮັບສິ່ງທີ່ມັນອັນນັ້ນນະ ຄວາມຈິງຫັ້ນ ຕົວະແນວໃດກໍຕົວະບໍ່ໄດ້ດອກ ມັນຢູ່ໃນໃຈ ຕົວເອງເຮັດອີ່ຫຍັງໄວ້ ເຮັດດີກໍຢູ່ໃນໃຈ ເຮັດຊົ່ວກໍຢູ່ໃນໃຈ ເຈົ້າຂອງຮູ້ດີ ເວົ້າຫຍັງອອກໄປກໍແມ່ນແລ້ວວະພີ່ນ້ອງ ຈະຕົວະເຈົ້າຂອງໄດ້ກໍບໍ່ໄດ້. ແມ້ຊິບອກຄົນອື່ນກໍຕາມວ່າ ເອີ ກູນີ້ເພີເຟັກເດີ ຈັ່ງຊັ້ນຈັ່ງຊີ້ ຊີວິດກູນີ້ດີໄດ໋ ບໍ່ໄດ້ອັນນັ້ນອັນນີ້ ກໍຄືເກົ່າ. ເຈົ້າຂອງຮູ້ດີຕົວເອງເຮັດຫຍັງລົງໄປ. ໂອ້ຍ ຄັນໄດ້ເວົ້າແລ້ວມັນຍາວພີ່ນ້ອງ ເລົ່າອະດີດແຮງກະເຕັກ ບໍ່ໄດ້ຢຸດ ບໍ່ໄດ້ອັນນັ້ນດອກ. ຄັນໃຫ້ເລົ່າ ເວົ້າຄູ່ມື້ກໍບໍ່ຈົບຄືວ່າ ເລົ່າມັນຂາດຕອນນຳ ມັນມີຊ່ວງລືມນຳພີ່ນ້ອງ. ເລົ່າໃຫ້ໝູ່ຟັງ ໝູ່ກໍຈົນຈັກຊິລຳຄານ ເຮົາກໍໃຜຊິຈັກ ບອກເລົ່າຜູ້ນັ້ນຟັງ ຜູ້ນີ້ຟັງ. ຈັ່ງວ່າຍາມຢາກ ຂ້ອຍ ຍາມຂ້ອຍຢາກດື່ມ ຂ້ອຍກໍດື່ມພີ່ນ້ອງເອີຍ ຍາມຂ້ອຍຢາກກິນເຫຼົ້າກິນເບຍ ຂ້ອຍກໍກິນ ແຕ່ຂ້ອຍກໍບໍ່ໄດ້ເສເພ ຂ້ອຍບໍ່ໄດ້ລືມເລື່ອງກັບເຂົ້າກັບນ້ຳລູກເຕົ້າ ບໍ່ໄດ້ລືມລູກໄປໂຮງຮ່ຳໂຮງຮຽນ ພະຍາຍາມເຮັດໂຕນີ້ໃຫ້ມັນໄດ້ ເຖິງຂ້ອຍຊິມານັ່ງເຫັນ ຄື FC ເຫັນ ເອີ ມັນກິນແຕ່ເຫຼົ້າ ບາງເທື່ອເຮົາຄຽດເນາະ ເລື່ອງໃນຄົວໃນເຮືອນໃນຊານນີ້ແຫຼະ ອັນນັ້ນອັນນີ້ ກໍມານັ່ງຈິບ. ຄວາມສຸກຂອງຄົນແຕ່ລະຄົນມັນບໍ່ຄືກັນ ຂ້ອຍກໍແທບຈະບໍ່ໄດ້ອອກໄປຮອດຂ້າງນອກ ຢູ່ແຕ່ໃນເຮືອນລ້ຽງລູກ. ຍາມກິນໝູ່ດື່ມກໍຊິມີໃຜ ຜົວເຈົ້າຂອງ ແມ່ນ້ອຍ ພໍ່ເຖົ້າວັນ ເບິດເທົ່ານັ້ນ. ອ້ນນ້ອຍກໍບໍ່ຄ່ອຍມາດອກ ເພິ່ນກໍຍາກລູກນ້ອຍເພິ່ນ ແນວນັ້ນແຫຼະພີ່ນ້ອງເອີຍ. ເວົ້າຜິດຫຍັງເຄືອງຫຍັງໄປ FC ບໍ ຫຼືວ່າເຄືອງຜູ້ໃດຜູ້ໜຶ່ງ ກໍຂ້ອຍກໍບໍ່ຊ່າງຊິວ່າເດີ ແລ້ວແຕ່ຊິຄິດ. ໄປກ່ອນຈ້າ ຄລິບນີ້ກະເວົ້າຫຼາຍ ກະເປີດເສື້ອໃຫ້ຄົນເບິ່ງຫຼາຍ ກະຢ່າມັນ ຂ້ອຍຊິຍອມເປີດເອງ ດີກວ່າຄົນອື່ນມາເວົ້າມາຂາຍຂີ້ໜ້າຂ້ອຍນີ້. ຂ້ອຍເວົ້າເອງດີທີ່ສຸດ ມາຮູ້ຈາກປາກຂ້ອຍເອງ. ແລ້ວຢາກເວົ້າຫຍັງກະເວົ້າ ໃນເມື່ອເຮົາຍອມຮັບ ແລ້ວກະຢາກເວົ້າກະເວົ້າ ຂ້ອຍຍອມຮັບມັນແລ້ວເດ້ ແມ່ນລະວະ. ອັນນີ້ດີກວ່າໃຫ້ເຂົາມານັ່ງໄລຟ໌ສົດເວົ້າຢູ່ບໍ່ຢ່າບໍ່ເຊົາ ຈັ່ງຊັ້ນຈັ່ງຊີ້ນີ້. ຄົນເຮົາບໍ່ຍອມຮັບຄວາມຈິງ ແລ້ວກະເວົ້າ ເຂົາກະເວົ້າຢູ່ຫັ້ນ. ແຕ່ວ່າໂຕໃດທີ່ຂ້ອຍບໍ່ໄດ້ເຮັດນີ້ ຂ້ອຍກະສອງຂາຢືນລະໄວ້ ເພາະມັນບໍ່ແມ່ນກະຄືບໍ່ແມ່ນ ແນວນັ້ນລະເດີ. ໄປກ່ອນພີ່ນ້ອງ ເວົ້າຫຼາຍ ຄົນບາງຄົນແຮ່ງຊິຊັງໄປເຕັກ.